ສະບາຍດີຍາມເຊົ້າພີ່ນ້ອງເອີຍ ຕາເວັນຂຶ້ນອີກແລ້ວ ງົວກຳລັງລຸນໆອອກ ເຂົາເຈົ້າປ່ອຍງົວ ທຸກໆບ້ານກໍຕ້ອງປ່ອຍງົວພີ່ນ້ອງ ຍາມເຊົ້າ ປ່ອຍງົວອອກຫາກິນຫຍ້າ ຍາມເຊົ້າໆ ມັນແບບຄຶ້ມໆແດ່ຈັກໜ່ອຍເນາະ ບໍ່ຮູ້ວ່າຄຶ້ມຫຍັງ ເອົາເບິ່ງຊົງກໍຄຶ້ມໆນີ້ແຫຼະເນາະ. ໃຜກໍປ່ອຍງົວ ນ້ອງເນີຍກໍຫາຍນ້ຳໃຫ້ພີ່ນ້ອງ ຫາຍນ້ຳໃສ່ຕູ້ ຫາຍນ້ຳໃສ່ຕູ້ໃຫ້. ມັນ ວັນພະຫັດ ຄູຕ້ອງກວດເລັບ. ຫຶ? ຄູຕ້ອງກວດເລັບ. ເປັນຫຍັງ? ນີ້ເລັບ. ພໍດີຖືກກັນໄມ້ບັນທັດຕີ ຈຸ້ມ. ໂອ້ຍ ມື້ນີ້ເຈັບກໍເຈັບ. ເລັບດຳ ຮັກສາເລັບບໍ່ໄດ້. ເບິດແລ້ວນະ. ເອົາຈັກຕຸກເດີ ອັນຊາຍຈັກຕຸກ? ສີ່. ສະບາຍດີປ້າລຸງ. ເປັນດອກໄມ້ເນາະ ດອກເສດຖີ. ດອກເສດຖີ. ຫຳນ້ອຍດຶງໄປວານ ຈັກຢູ່ໃສ ນີ້ບໍ່? ຫຳນ້ອຍດຶງໄປເລີຍ ຈຸ້ມນັ້ນ ປັກໄວ້. ດອກເສດຖີ ແຕ່ບໍ່ຮູ້ຕົ້ນຫຍັງ. ຕົ້ນຫຍັງບໍ່ວ່າໄດ້ເຈົ້າ. ຂອບທອງກັບສີເງິນ. ຕົ້ນຫຍັງບໍ່ວ່າໄດ້. ບໍ່ຮູ້ຄືກັນ ຄືຕົ້ນຫຍັງ. ຕົ້ນຫຍັງບໍ່ວ່າໄດ້. ບໍ່ຮູ້ຄືກັນ. ມັນຈະມີຂອບທອງເນາະ ແຕ່ວ່າຕົວນີ້ເປັນສີແບບລາຍໆ ກຳລັງເປັນດອກ. ມື້ນີ້ນ້ຳໝອກບໍ່ລົງພີ່ນ້ອງເອີຍ ມື້ນີ້ບໍ່ລົງເລີຍນ້ຳໝອກ. ເຮືອນໄກ່ກໍເປັນໝ່ອງເກັບຖ່ານ ຫັກເລີຍ ຫັກວານເທິມລົດມາຈົນຫັກ. ເກັບຖ່ານ. ຕົ້ນກະທັນ. ທົ່ງນາພີ່ນ້ອງ ແປນເຕີດໆ ບາດ ແປນເຕີດໆເລີຍ. ເປັນທໍ່ຊື້ມາໄວ້ຕໍ່ນ້ຳ ຕໍ່ນ້ຳລົງອັນໜອງ. ເຖົ້າແມ່ຕື່ນມາເພິ່ນກໍທຳຄວາມສະອາດ ກວາດຂີ້ເຫຍື້ອແທ້ນີ້ ຈູດໃຫ້ມັນແປນກ່ອນ ມັນຢາກຫົກຫຼາຍ ຈູດໃຫ້ມັນແປນໄປ. ຄວັນອົບຄວັນອ້າວຢູ່. ບໍ່ໄດ້ເຄີຍກິນເລີຍເນາະ ໝາກສົ້ມສ້ຽວ ແຕ່ວ່າກຳລັງເປັນນະ ມັນເປັນໃນໄດ້ບໍ່ແລ້ວນະ ມັນເປັນໃນ ໝາກຫັ້ນກໍພໍກິນຫຼິ້ນຢູ່ເດ້ ມັນຫຍ້ຳກໍໄດ້ ມັນເປັນໃນກັນແກ່ໆເດ້. ແຕ່ວ່າຕົ້ມໃສ່ນ່ອງງົວເທົ່ານັ້ນເທົ່ານີ້ ໂອ້ຍ ຄັກໃບມັນ ຄັກຫຼາຍ. ສອງສາວຕັດເລັບ ເພິ່ນວ່າຢ້ານນາຍຄູຮ້າຍ ນາຍຄູພໍດີໄມ້ບັນທັດໂປະໂລດເລີຍ. ວັນພະຫັດກວດເລັບເນາະ ແຮງ. ເປັນຫຍັງອ້ອຍມາອີກແລ້ວພີ່ນ້ອງ ແວມໆໃໝ່ ແວມໆ ເອົາເງິນມາໃຫ້ຫຼານບໍ່? ເອົາໃຫ້ໜ້ອຍເດີລຸງ ແມ່ມຶງກໍມຶງຕາ ເສື້ອ ພໍ່ໃຫຍ່ອ້ອຍຂຶ້ນມາ ຖືເງິນແພແວມແພແວມຂຶ້ນມາ ມາສັ່ງເຂົ້າຜັດ ສັ່ງເຂົ້າຜັດ ໄປລະ ແລ່ນແລ້ວພຸ້ນ ຫາແມ່ແລ້ວ. ແຕ່ວ່ານັດຊາຍັງບໍ່ໄດ້ເຄີຍນອນນຳແມ່ເລີຍນະ ວ່າແຕ່ນີ້ນະ ບໍ່ເຄີຍນອນນຳແມ່ຈັກເທື່ອ. ສ່ວນຫຼາຍເຂົາລົງຖຽງນານອນນຳແຕ່ພໍ່ໃຫຍ່ອ້ອຍເທົ່ານັ້ນ. ເຂົາບໍ່ວ່າງ ກໍຄືທີ່ເຮົາຮູ້ໆກັນນັ້ນແຫຼະ. ເຂົາ ກໍ ເຂົາຫຼິ້ນນັບແຕ້ມ ເຂົາບໍ່ຄ່ອຍວ່າງ ບໍ່ຄ່ອຍວ່າງ ແລ້ວກໍເຂົາບໍ່ຄ່ອຍສົນ ເຂົາບໍ່ຄ່ອຍສົນໃຈນະ ມີແຕ່ຫາເງິນ ຄັນໄດ້ເງິນກໍເອົາໃຫ້. ວ່າຢາກໃຫ້ມາເບິ່ງລູກເບິ່ງເຕົ້ານັ້ນມັນບໍ່ໄດ້ດອກ ຊິໃຫ້ໃຜໄປບອກ ເວົ້າກັບພໍ່ໃຫຍ່ອ້ອຍກໍລາວກໍເວົ້າບໍ່ໄດ້ກັບລູກນະ ເວົ້າແລ້ວເຂົາກໍຮ້າຍຫົວລາວ. ເບິ່ງກັນໄປພີ່ນ້ອງເອີຍ ຕາມນັ້ນແຫຼະ. ຄົນເຮົາມັນກໍເລືອກເກີດບໍ່ໄດ້ເນາະ ເກີດມາແລ້ວກໍຕ້ອງເປັນແນວໃດກໍສູ້ກັນໄປຫັ້ນແຫຼະ. ໃຫຍ່ມາສ່ຳນີ້ກໍດີແລ້ວລະ. ຄືພໍ່ໃຫຍ່ອ້ອຍລາວກໍຫາເຊົ້າກິນຄ່ຳ ຫາກິນໄປຊັ້ນແຫຼະ ບໍ່ມີອີ່ຫຼີກໍມາຢືມ. ຄືມື້ວານນີ້ກະ ຖ່ານຂວດໃຫ້ພໍແລ້ວກໍຢືມຕໍ່ອີກ. ແຕ່ວ່າຊ່ວງລາວຍັງໜຸ່ມ 4-5 ປີຄືນຫຼັງນີ້ແມ່ນ ລາວຈະເຮັດວຽກຂຶ້ນໝາກພ້າວອີ່ສັງຂຶ້ນໄດ້ເບິດ ແຕ່ພໍເຈົ້າຂອງເຖົ້າມາເຮັດຫຍັງກໍບໍ່ຢາກໄດ້ເດ້ບາດນີ້ ເຮັດຫຍັງກໍບໍ່ຢາກໄດ້ ເຮັດຫຍັງກໍຍາກ ຂຶ້ນຍາກລົງຍາກ. ສະ ສະອອກໝົດເລີຍເດ້ ຊິເຟືອງ. ສະກໍສະຊະ ທຸ່ມໆ ອັນນີ້ເພິ່ນຍັງມາສະຫາກິນອີກນະ. ມັນໄດ້ກິນນ້ຳພີ່ນ້ອງ ບໍ່ຮູ້ມັນດູດຂຶ້ນມານະ ມັນຈະສົດຊື່ນກວ່າເກົ່າເລີຍເດ້. ມັນໄດ້ກິນນ້ຳ. ຫຼາຍຄົນວ່າໃຫ້ຕັດເບິດ ລໍເບິ່ງຊະກ່ອນພີ່ນ້ອງ ຄັນມັນອອກກໍຈັ່ງຊິຕັດເພີ່ມອີກ. ວ່າຕອນນີ້ເບິ່ງຕາມມັນນະ ມັນຄືຊິອອກຢູ່ເດ້ ນ້ຳຕາມຕາຍັງມັນປຽກ ມັນຊື່ນ ສົດຊື່ນ ແບບວ່າມັນຕື່ນ ມັນວ່າຝົນຕົກໃໝ່ນະ ເຫັນບໍ່? ສອງສາມມື້ດູດໃສ່ອີກ ເພາະມັນນັ້ນເນາະ. ເນາະ. ມີສິດອອກຢູ່ພີ່ນ້ອງເອີຍ ຕາມອັນນັ້ນເບິ່ງນີ້ ຕາມລຳມັນ ເຫັນບໍ່ນີ້ ມັນດູດຂຶ້ນມານີ້ ດຽວມັນກໍແຕກອອກມາແຫຼະ ແຖວອັນນີ້ ທີ່ວ່າຫຼັງນະ ເຫັນບໍ່ ມັນເປັນໜໍ່ເກົ່າ ແຕ່ວ່າພໍມັນໄດ້ກິນນ້ຳ ມັນກໍເລີ່ມມີນ້ຳມາລ້ຽງມັນ. ບໍ່ຕ້ອງຕັດບໍ່ນະພຸ້ນ ຕັດໃຫ້ມັນຈຳນະ ມັນຕັດອັນນີ້ມັນກໍບໍ່ຢາກອອກຄືກັນ ເອົາຜ້າມາຊອມໆໆ ກໍຊິອອກຢູ່ດອກ. ແໜງຊຸມມັນຍາວແລ້ວ ເບິ່ງດູ ເພາະມັນຍາວແລ້ວ ເອົາມາເບິ່ງໄວ້ ກໍລໍເຊີໆເບິ່ງເອົາພີ່ນ້ອງ ກ່ຽວກັນມາເກາະປາດອອກ ຄັນມັນອອກກໍຈັ່ງຊິຕັດເພີ່ມອີກ ລຳອ່ອນມັນ ຄຶ້ມລົມ. ໂອ້ ເພຍພີ່ນ້ອງ. ລຳນີ້ກໍອອກດີພຸ້ນ ລຳນີ້ກໍຍາວແລ້ວ ເພຍຍາວແລ້ວ. ຊຸ່ມເບິດລະແຖວນີ້ພີ່ນ້ອງ. ດູດໃສ່ອີກປະມານສອງສາມມື້ ຊິດູດໃສ່ອີກ. ບໍ່ອອກມັນຊິໄປໃສ ຂົນໃສ່. ກໍນ້ຳໄດຫົດມັນບໍ່ພໍນະ ຫົດກໍຮອດບໍ່ປຽກ ຮອດພືດ ຮອດຫຍັງຊ້ຳ. ທີ່ຈິງກໍໄຜ່ນີ້ມັນມັກກິນນ້ຳຢູ່ແລ້ວ ທີ່ສຸດຄວາມມັກກິນນ້ຳ. ທຳຄວາມສະອາດພີ່ນ້ອງ ເຄຍໄປ. ອັນນີ້ກໍຍັງປະໄວ້ ອັນເອົາໄວ້ຢູ່ ຢ້ານໄກ່ສະ ແລ້ວກໍຈະຈັດການມັນເບິດຫັ້ນແຫຼະ ໂຄວິດລະດູນີ້ກໍ ຊ່ວງນີ້ກໍແຍ່ໃຫຍ່ໄວແທ້ແໜງນ້ອຍ. ນ້ອຍໆ ກ້ວຍກໍສຸກແລ້ວພີ່ນ້ອງ. ໝາກກ້ວຍເຫຼືອງແລ້ວ. ເປັນດີ ຕອນນີ້ເຮົາປູກອັນນີ້ໄດ້ ແລ້ວກໍເຫຼືອງປູກ ສຸກແລ້ວ. ຕົວເຫຼືອງ ກຳລັງຈະອອກດອກແລ້ວ. ກ້ວຍກໍປູກກໍບໍ່ໄດ້ສົນມັນດອກພີ່ນ້ອງ ເອົານະ ມັນກໍອອກປີອອກຫຍັງຂອງມັນ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງ ພໍ້ກັນໃໝ່ເດີ ສະບາຍດີ. ຄຶ້ມຫຍັງເດ້ ລໍເບິ່ງພີ່ນ້ອງ ມັນຊິລົມຫຼືມັນຊິຫຍັງ. ຄຶ້ມຄັກຄຶ້ມແນ່ອີ່ຫຼີ.